ຫັ້ນນະ ຍັງຄົ້ນຄວ້າເລື່ອງທີ່ເລື່ອງທາງກ່ອນ ກໍເລີຍວ່ານັ້ນກ່ອນ ຢູ່ນີ້ໄປກ່ອນ ເຮັດໃຫ້ມັນດີໄປກ່ອນວ່າຊັ້ນຊະ. ໂດຍ. ແຕ່ວ່າຍັງບໍ່ທັນໄດ້ຮູ້ວ່າ ຊິຍ້າຍມື້ໃດເນາະ. ຊິຍ້າຍມື້ໃດ ຢູ່ນີ້ໄປກ່ອນ ແຕ່ກໍໄດ້ຄຸຍກັບເຈົ້າຂອງທີ່ເພິ່ນແລ້ວວ່າ ໄດ້ຄຸຍກັບເຈົ້າຂອງທີ່ເພິ່ນແລ້ວວ່າ ໃຫ້ຢູ່ໄປກ່ອນກໍໄດ້ວ່າຊັ້ນນະ ຖ້າຫາທີ່ຫາທາງໄດ້ວ່າຊັ້ນນະ ພີ່ນ້ອງເອີຍ. ໂດຍ. ກໍດີໃຈຢູ່ ອັນທີ່ວ່າເຈົ້າຂອງທີ່ເພິ່ນມາ ແລ້ວກໍວ່າໃຫ້ຢູ່ຫຍັງໄປກ່ອນ ຕອນແລກກໍວ່າ ໂອ້ຍ ເພິ່ນມາ ຢ້ານເດ້ເນາະ ຈັກດອກ ວ່າຍັງມີໝ່ອງຢູ່ ຢ້ານເດ້ເນາະ ໄປກ່ອນແດ່ວ່າ. ໂດຍ. ໂອ້ຍ ກໍມັນກະທັນຫັນດີກໍ ໂອ້ຍ ຊິພາກັນຫຍັບເຂົ້າໄປ. ບ່າວຈ້ອຍມາເຊົ້າກວ່າເນາະ ບ່າວຈ້ອຍ. ແມ່ນບໍ່ ມາຈັກໂມງເຈົ້ານະ? ວ່າໄດ້ 6 ໂມງ. ໂດຍ. ທາງບ່າວນິວເຮົາກໍເຂົ້າມາມື້ນີ້ເນາະ. ໂດຍ ຄັ້ງແລກທີ່ຈະຖາມອ້າຍຫັ້ນແຫຼະວ່າ ໂດຍ ເຂົ້າມາ ເຄີຍເຫັນເພິ່ນບໍ່? ຮະ? ເຄີຍເຫັນເພິ່ນແຫຼະ. ເຫັນໃນຄລິບເຈົ້າແຫຼະ ກັບຄລິບອ້າຍແຊນ. ເພິ່ນຄືໃຜເຈົ້າຄິດວ່າ? ຮະ? ຄືໃຜເຈົ້າວ່າ? ໂອ້ ລະດັບດາລາເຈົ້າພວກ ຕູນ ບໍດີ້ສະແລມ ບໍ່ໄດ້. ປະມານພຸ້ນແຫຼະ ຫຼືວ່າຄາລາບອກຄາລາບາວໄປພຸ້ນແຫຼະ. ລະດັບພຸ້ນແຫຼະ. ນ້ອງເອີຍ ໂດຍ ປ້າເນາະ. ກໍເລື່ອງລາວກໍນີ້ແຫຼະ ໄປຖາມເພິ່ນເບິ່ງ ເປັນຈັ່ງໃດກໍໄດ້. ໂດຍ. ກໍຄືເຫັນໃນຄລິບຫັ້ນແຫຼະ ເລື່ອງລາວ. ໂດຍ. ພໍ່ແມ່ເພິ່ນກໍຢູ່ໃນບ້ານບໍ່ ພໍ່ເພິ່ນ? ພໍ່ເພິ່ນຢູ່ບ້ານ ແມ່ເພິ່ນຢູ່ໄທ. ແມ່ກໍເອົາ ໂດຍ ຜົວຢູ່ໄທ. ຖາມເພິ່ນ ເພິ່ນບໍ່ຢາກບອກເລີຍເນາະ ເລື່ອງນີ້ເນາະ. ເພິ່ນເປັນຄົນເວົ້າບໍ່ຄ່ອຍຢາກເກັ່ງຫັ້ນນະ. ເວລາເຮົາຖາມຫຼາຍນີ້ ເພິ່ນຈະຕອບບໍ່ໄດ້ເດ້ ເຮົາຕ້ອງຖາມສັ້ນໆ. ສັ້ນໆ ແລ້ວກໍໄປທີລະຂັ້ນເນາະ. ແມ່ນ ຄັນເຮົາຊິຖາມຍາວໆໄປເລີຍ ເພິ່ນກໍ ໝີ່ກັບປີ້ງຕອກປີ້ງຕັບ ປີ້ງໄກ່ອ້າຍ. ແກະຊີມເບິ່ງດູຂະໜົມອ້າຍ ຂະໜົມໃນຖົງຢາງໂຕນະ. ຂະໜົມແລງງາເດ້ຫາໃດ. ແຕ່ພີ່ນ້ອງເອີຍ ເດີ ບາດນີ້ພີ່ນ້ອງເອີຍ ບາດນີ້ກະມາຮອດທາງເຮືອນອ້າຍຫຍັງເກາະ ອ້າຍສິງເນາະ. ໂດຍ. ກະຕຸອ້າຍສິງ ມາກັບບ່າວວັນໄຊ ພີ່ນ້ອງ ມື້ນີ້ກໍໄດ້. ສະບາຍດີເດີພີ່ນ້ອງ FC ບ່າວນິວເນາະ ຝາກຕິດຕາມເພິ່ນແດ່ພີ່ນ້ອງເນາະ ຢູທູບເບີມືໃໝ່ ກໍຍັງບໍ່ເກັ່ງປານໃດ. ໜ້າໃໝ່ວ່າຍັງບໍ່ເກັ່ງປານໃດ ພີ່ນ້ອງເອີຍ. ເທື່ອກໍເວົ້າຜິດໆພາດໆ ກໍ ຂໍໂທດຂໍອະໄພນຳຫຼາຍໆເດີ ພໍ່ແມ່ພີ່ນ້ອງເອີຍ. ຂໍຮຽນຮູ້ໄປ. ໂດຍ. ເຈົ້າທາງໄປບຸນກໍມາພີ່ນ້ອງເອີຍ ທາງສາວບຸນ. ເອົາ ບາດນີ້ກໍຂໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເດີ ໝົດທຸກຜູ້ທຸກຄົນເນາະ ທີ່ເຂົ້າມາຮັບຊົມຊ່ອງບ່າວນິວ Channel ພີ່ນ້ອງເອີຍ. ມື້ນີ້ກໍໄດ້ມາພົບກັບບ່າວນິວຄືເກົ່າພີ່ນ້ອງເອີຍ ຢູ່ທີ່ທາງບ້ານອ້າຍສິງພີ່ນ້ອງເອີຍ. ບ່າວນິວກໍໄດ້ ເບິ່ງໆ ບ່າວນິວໄປຫາຂອງຝາກຂອງຕ້ອນອ້າຍສິງກ່ອນເດີພີ່ນ້ອງເອີຍ ບາດນີ້. ມາຮອດແລ້ວພີ່ນ້ອງ ບາດນີ້ ໂຕ ທາງເອື້ອຍອ້າຍເພິ່ນມາຢູ່ເຕັມເລີຍພີ່ນ້ອງ. ໂຕ ສະເພາະເຮົາມີເຂົ້າກິນມ່ວງຍັງເຈັບທ້ອງນະ. ໂຕ ວັນນີ້ລາວໄດ້ກິນ. ໂດຍ ສະບາຍດີເດີອ້າຍທຸກຜູ້ທຸກຄົນເອື້ອຍ. ໂດຍ ສະບາຍດີເດີ. ໂດຍ. ຊອດພີ້ເນາະ. ໂດຍ ສະບາຍດີເດີບ່າວແອນເດີ. ໂດຍ ຊອດພຸ້ນຊອດພີ້ເຮົາກໍໄດ້ ມາຮອດພີ້ເຊີຍ. ໂດຍ ໃສ່ທາງອ້າຍເພິ່ນເດ້ຊະ. ຢູ່ຢູ່ບໍ່? ຢູ່ ຈັ່ງວ່າຢູ່ ຍັງບໍ່ທັນໄດ້ເຂົ້າໄປທັກທາຍ ເຈົ້າເພິ່ນເດ້. ເຈົ້າກໍຫາແຕ່ຮອດບໍ່? ແມ່ນ ອັນນີ້ນະ. ໂອ້ ມາພໍ້ບ່າວແສນກໍເລີຍຄຸຍກັບບ່າວແສນກ່ອນວ່າຈັກໜ່ອຍ. ມື້ວານນີ້ເຮົາກໍໄດ້ແຊັດຖາມທາງອ້າຍເພິ່ນ. ໄປຊັ້ນໃຫ້ເຈົ້າຄຸຍກັນເດີ ດຽວເຂົ້າໄປຢ້ຽມ. ໂດຍ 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 ໂດຍ. ທາງບ່າວສິງເພິ່ນກ່ອນເດີ. ໂດຍ ສະບາຍດີເດີເນາະ. ສະບາຍດີ. ມາແຕ່ເຫິງແລ້ວບໍ່ອ້າຍ? ກະ ມາແຕ່ເຊົ້າ ແຕ່ເຊົ້າພຸ້ນແຫຼະ. ມາຢູ່ນີ້ໄດ໋. ແມ່ນ ທາງເຮົາແຕ່ເຊົ້າມາກະພາກັນມຸງຫຼັງຄຸມຫຼັງຄາໃຫ້ເພິ່ນໃໝ່. ໂອ້ ບໍ່ໄດ້ຊົນເສົາໄປກ່ອນວ່າ. ໂດຍ. ກໍຜ້າບັດມາໃໝ່ພີ່ນ້ອງ. ໂດຍ ເພາະວ່າເຮົາກໍຍັງບໍ່ຮູ້ວ່າຊິໄດ້ຍັບຍ້າຍໄປມື້ໃດຫັ້ນນະ ຍັງຄົ້ນຄວ້າເລື່ອງທີ່ເລື່ອງທາງກ່ອນ ກໍເລີຍວ່ານັ້ນກ່ອນ ຢູ່ນີ້ໄປກ່ອນ ເຮັດໃຫ້ມັນດີໄປກ່ອນວ່າຊັ້ນຊະ. ໂດຍ. ແຕ່ວ່າຍັງບໍ່ທັນໄດ້ຮູ້ວ່າ ຊິຍ້າຍມື້ໃດເນາະ. ຊິຍ້າຍມື້ໃດ ຢູ່ນີ້ໄປກ່ອນ ແຕ່ກໍໄດ້ຄຸຍກັບເຈົ້າຂອງທີ່ເພິ່ນແລ້ວວ່າ ໄດ້ຄຸຍກັບເຈົ້າຂອງທີ່ເພິ່ນແລ້ວວ່າ ໃຫ້ຢູ່ໄປກ່ອນກໍໄດ້ວ່າຊັ້ນນະ ຖ້າຫາທີ່ຫາທາງໄດ້ວ່າຊັ້ນນະ ພີ່ນ້ອງເອີຍ. ໂດຍ. ກໍດີໃຈຢູ່ ອັນທີ່ວ່າເຈົ້າຂອງທີ່ເພິ່ນມາ ແລ້ວກໍວ່າໃຫ້ຢູ່ຫຍັງໄປກ່ອນ ຕອນແລກກໍວ່າ ໂອ້ຍ ເພິ່ນມາ ຢ້ານເດ້ເນາະ. ຈັກດອກວ່າຍັງມີໝ່ອງຢູ່ ຢ້ານເດ້ເນາະ. ໄປກ່ອນແດ່ວ່າ. ໂດຍ. ໂອ້ຍ ກໍມັນກະທັນຫັນດີກໍ ໂອ້ຍ ຊິພາກັນຫຍັບເຂົ້າໄປເຈົ້າສວນອ້ອຍແລ້ວກ່ອນ. ເຈົ້າຂອງສວນອ້ອຍເພິ່ນກໍບອກບໍ່? ເຂົ້າໄປໃນເນາະ. ຢູ່ກໍຢູ່ໄປກ່ອນກໍໄດ້ວ່າຊັ້ນນະ. ໂດຍ. ເຮົາກໍກຳລັງຄົ້ນຄວ້າຢູ່ ກໍອາດຈະໃຊ້ເວລາແດ່ພີ່ນ້ອງເອີຍເນາະ. ໂດຍ. ມັນກໍບໍ່ງ່າຍປານໃດເດ້ ເພື່ອຊິຄົ້ນຄວ້ານັ້ນນີ້ ມັນກໍດົນເຕີບຢູ່ ໂດຍ ເພື່ອຊິໄດ້ຫັ້ນນະ. ຫາຍາກເດ້ເນາະ ດິນ ຊ່ອງ ກໍຍິນດີພີ່ນ້ອງເນາະ ທາງໃດເຂົ້າມາຢາກສົມທົບກັນກໍໄດ້ຫັ້ນນະ. ໂດຍ ກໍຄືຕອນນີ້ເຮົາກໍບໍ່ຮູ້ວ່າທີ່ມັນຊິແພງຫຼືຖືກ ກໍຍັງບໍ່ທັນໄດ້ຮູ້ ຍັງບໍ່ຮູ້ທີ່ເນາະ ຕ້ອງຄົ້ນຄວ້າເບິ່ງກ່ອນ. ໂດຍ. ໂດຍ. ໂດຍ ຂອບໃຈເດີ. ໂດຍ ໂດຍ ໂດຍ. ສະບາຍດີ ທັງອ້າຍແອນກັບອ້າຍຫຍັງເກາະນີ້? ບ່າວຈ້ອຍ ບ່າວຈ້ອຍ Channel ບ່າວຈ້ອຍເນາະ ຄົນຫຼໍ່ ຄົນດັງເດ້ບ່າວຈ້ອຍ. ຫາກໍມາຮອດ ຫາໄດ້ຮອດບໍ່? ຫາກໍຮອດ ຫາກໍຖ່າຍ ແຕ່ເຊົ້າເດ້ຊະ ບໍ່ໄດ້ມາ ແຕ່ເຊົ້າມາແລ້ວ ແຕ່ເຊົ້າ. ທີແລກໆວ່າຊິບໍ່ໄດ້ເຂົ້າມາ ເຂົ້າແຕ່ເຊົ້າເລີຍ ວ່າຊິໄປ. ໂດຍ ໂດຍ. ແຕ່ທີນີ້ກໍເລີຍ ເພິ່ນເຮັດງານຜູກແຂນ ກໍເລີຍໂຈະໄປໄຖນາ. ໂດຍ. ກໍເລີຍໄດ້ເຂົ້າມາຫາເພິ່ນນີ້ແຫຼະ. ບ່າວຈ້ອຍມາເຊົ້າກວ່າເນາະ ບ່າວຈ້ອຍ. ມາແຕ່ຈັກໂມງເຈົ້ານະ? ວ່າໄດ້ 6 ໂມງ. ໂດຍ. ທາງບ່າວນິວເຮົາກໍເຂົ້າມາມື້ນີ້ເນາະ. ໂດຍ ຄັ້ງແລກທີ່ຈະຖາມອ້າຍຫັ້ນແຫຼະວ່າ ໂດຍ ໂດຍ ເຂົ້າມາ ເຄີຍເຫັນເພິ່ນບໍ່? ຮະ? ເຄີຍເຫັນເພິ່ນແຫຼະ ເຫັນໃນຄລິບເຈົ້າແຫຼະ ກັບຄລິບອ້າຍແຊນ ນັ້ນ. ເພິ່ນຄືໃຜເຈົ້າຄິດວ່າ? ຮະ? ຄືໃຜເຈົ້າວ່າ? ໂອ້ ລະດັບດາລາເຈົ້າພວກ ຕູນ ບໍດີ້ສະແລມ ບໍ່ໄດ້ ຄ້າຍໆເລີຍເນາະ ປະມານພຸ້ນແຫຼະ ຫຼືວ່າຄາຣາບອກຄາຣາບາວໄປພຸ້ນແຫຼະ. ແມ່ນ ລະດັບພຸ້ນແຫຼະ ນ້ອງເອີຍ. ໂດຍ ປ້າເນາະ ກໍເລື່ອງລາວກໍນີ້ແຫຼະ ໄປຖາມເພິ່ນເບິ່ງ ເປັນຈັ່ງໃດກໍໄດ້. ໂດຍ ກໍຄືເຫັນໃນຄລິບຫັ້ນແຫຼະ ເລື່ອງລາວກໍໄດ້. ໂດຍ ພໍ່ແມ່ເພິ່ນກໍຢູ່ໃນບ້ານບໍ່ ພໍ່ເພິ່ນ? ພໍ່ເພິ່ນຢູ່ບ້ານ ແມ່ເພິ່ນຢູ່ໄທ. ແມ່ກໍເອົາ ໂດຍ ຜົວຢູ່ໄທ. ຖາມເພິ່ນ ເພິ່ນບໍ່ຢາກບອກເລີຍເນາະ ເລື່ອງນີ້ເນາະ. ເພິ່ນເປັນຄົນເວົ້າບໍ່ຄ່ອຍຢາກເກັ່ງຫັ້ນນະ. ໂດຍ ເວລາເຮົາຖາມຫຼາຍນີ້ເພິ່ນຈະຕອບບໍ່ໄດ້ເດ້ ເຮົາຕ້ອງຖາມສັ້ນໆ ສັ້ນໆ ແລ້ວກໍສັ້ນໆ ໄປທີລະຂັ້ນເນາະ. ແມ່ນ ຄັນເຮົາຊິຖາມຍາວໆໄປເລີຍເພິ່ນກໍ ຕອບບໍ່ໄດ້ ຕອບບໍ່ໄດ້ ກໍຊິນັ່ງຊຶ້ງຊື່ໆເດ້. ໂອ້. ເພິ່ນຕາມບໍ່ທັນມາຈັກເນາະ. ແມ່ນ ຕາມເຮົາຖາມບໍ່ທັນ. ແມ່ນ. ໂດຍ. ແມ່ນຢູ່. ເຈົ້າລືມເນາະ. ແມ່ນ. ຖາມບໍ່ທັນ. ຖາມຄ່ອຍຖາມ ຄ່ອຍຖາມ ລາວຕອບໄດ້. ຄ່ອຍຖາມ ແມ່ນ ກິນເຂົ້າແລ້ວບໍ່ ລາວກໍຕອບໄປ. ຄັນຖາມກິນເຂົ້າແລ້ວບໍ່ ມື້ນີ້ເຮັດຫຍັງ ອາບນ້ຳແລ້ວ ລາວບໍ່ຕອບ ແລ້ວເດ້ເນາະ ຊຶ້ງເດ້ເນາະ. ສຸດ ແລ້ວກໍຊຶ້ງຢູ່ເລີຍບັດນີ້. ລາວບໍ່ຈັກແນວຕອບ. ບໍ່ຈັກແນວຕອບ. ໂດຍ. ຈະຖ່າຍແລ້ວແຫຼະ. ແລ້ວແລ້ວ ມີແຕ່ ໂອ້ ໂດຍ ບັດນີ້ເຂົ້າໄປເລີຍ. ຖ່າຍບຸນແລ້ວກໍ ຖ່າຍແລ້ວເນາະ. ໂດຍ ຖ່າຍແລ້ວ. ໂດຍ ໂດຍ ບັດນີ້ກໍຈະໄປສອບໄປຖາມເບິ່ງພີ່ນ້ອງເອີຍ ວ່າເປັນຢູ່ຈັ່ງໃດເນາະ. ຖາມເພິ່ນເບິ່ງ ກະ ໂດຍ ເພິ່ນກໍຊິຕອບກະເລັກໆນ້ອຍໆແດ່ຫັ້ນແຫຼະ. ໂດຍ ເອົາ ເດີ ພຸ້ນແຫຼະ ຈັ່ງໄປເບິ່ງໄປຊົມນຳກັນພີ່ນ້ອງເອີຍ. ເດີ. ເດີ ບາດນີ້ພີ່ນ້ອງເອີຍ ບາດນີ້ຈະເຂົ້າໄປຢ້ຽມເພິ່ນພີ່ນ້ອງເອີຍ ໄປຢ້ຽມໄປຖາມຂ່າວຖາມຄາວພີ່ນ້ອງເອີຍ. ໂຕ ໃສເດ້ເນາະ ທາງອ້າຍສິງເນາະ. ປາໂຕ ໂດຍ ສະບາຍດີເດີ. ປ່ຽນໂສມໃໝ່ບໍ່ອ້າຍ? ວ້າ ໂຕ ຫຼໍ່ຂຶ້ນເລີຍພີ່ນ້ອງເອີຍ. ເປັນທຳມະດາເດີເພິ່ນກໍເນາະ. ປ່ຽນໂສມໃໝ່ເລີຍພີ່ນ້ອງເອີຍ ບາດນີ້ ບໍ່ແມ່ນອ້າຍສິງຄົນເກົ່າແລ້ວເນາະ. ຜ້າຫົ່ມນີ້ກໍຄົບຊຸດ. ເອົ້າ ບ່າວນິວກໍມາຄັ້ງແລກ ເຄີຍເຫັນໜ້າເຮົາບໍ່? ບໍ່ເຄີຍຫວາ? ອ່ະ ຂອງຝາກເຈົ້າ ໝີ່ກັບປີ້ງຕອກປີ້ງຕັບ ປີ້ງໄກ່ອ້າຍ. ແກະຊີມເບິ່ງດູຂະໜົມອ້າຍ ຂະໜົມໃນຖົງຢາງໂຕນະ. ຂະໜົມແລງາໄດ້ຫາໃດ. ແຕ່ພີ່ນ້ອງເອີຍ ທາງອ້າຍສິງ ເປັນໃດມື້ນີ້ ເຈົ້າກິນເຂົ້າກິນນ້ຳແລ້ວບໍ່ອ້າຍ? ກິນຄາບດຽວ. ເດີ ບ່າວນິວຕັ້ງກ້ອງກ່ອນເດີພີ່ນ້ອງເອີຍ ບາດນີ້. ກິນເຂົ້າກິນນ້ຳແລ້ວບໍ່? ກິນຄາບດຽວ. ກິນກັບຫຍັງຫັ້ນນະ? ກິນລວກໄຂ່ໄປກໍແລ້ວ. ກິນລວກໄຂ່ມື້ນີ້. ໄດ້ຊິຄົບມັນແລ້ວພີ່ນ້ອງເອີຍ. ດອກໄຟກໍໄດ້ແລ້ວບໍ່? ດອກໄຟໂຊລາເຊວເນາະ. ຜ້າຫົ່ມຜ້າປົກພີ່ນ້ອງເອີຍ ມີຄົບຊຸດ. ຈະຢູ່ຜູ້ດຽວບໍ່? ຢູ່ຜູ້ດຽວ. ເຮົາກໍເຂົ້າມາໃໝ່ ເຮົາຖາມເຈົ້າ ຂໍຖາມ ເຂົ້າມາໃໝ່ຍັງບໍ່ຮູ້ພີ່ນ້ອງເອີຍ. ສອບຖາມໃຫ້ທາງ FC ບ່າວນິວໄດ້ພ ຟັງໄດ້ຊົມນຳກັນພີ່ນ້ອງເອີຍ. ແກະຊີມດູຂະໜົມເຮົານະ ຂະໜົມແມ່ເຮົາເຮັດເອງໄດ໋ນະ. ຖົງນັ້ນແຫຼະ ຊີມເຮົາເບິ່ງແດ່ ຊີມເຮົາເບິ່ງແດ່ກ້ອນໜຶ່ງ. ຕອນແລງ ຢາກໃຫ້ເຈົ້າຊີມເບິ່ງວ່າແຊບບໍ່ ແນວໃດໂປຣໂມດນະ. ມື້ແລງພຸ້ນ ໜຶ້ງເຂົ້າໜຶ້ງນ້ຳແລ້ວບໍ່ເຈົ້າ? ຮ້ອນເນາະ ເຈົ້າບໍ່ຮ້ອນບໍ່? ໄດ້ໃໝ່ມາແລ້ວຫຼັງຄາກະ ພີ່ນ້ອງເອີຍ. ຫຼັງຄາກໍໄດ້ໃໝ່ ທາງໃຜເອົາໃຫ້ຫຼັງຄາເຈົ້າ? ເພິ່ນຊື້ມາ. ໃຜແຫຼະ? ອ້າຍຫຍັງ? ຈື່ບໍ່? ບໍ່ຈື່. ອ້າຍແສນ ແມ່ນບໍ່? ຜູ້ຕຸ້ຍໆບໍ່? ຜົມຍາວໆ. ໃຜເດ້ເນາະມາບາດນີ້ພີ່ນ້ອງເອີຍ. ຮ້ອນເອົາຂະໜາດພີ່ນ້ອງເອີຍຢູ່ນີ້. ນີ້ບໍ່ ອ້າຍນີ້ບໍ່ຊື້ມາໃຫ້ເຈົ້າ? ຜົມຍາວຄືກັນເລີຍເນາະ. ແຕ່ງໃໝ່ກ່ອນ. ເຈົ້າບໍ່ຢາກຕັດບໍ່ຜົມເຈົ້າ? ຢາກຕັດຢູ່ ແຕ່ວ່າບໍ່ມີເງິນ. ຢາກຕັດຢູ່. ໂອ້ ດຽວເຮົາເອົາຊ່າງມາໃຫ້ເດີ ດຽວຊິມາຕັດໃຫ້ເລີຍ. ຕັດອີ່ຫຼີເລີຍຫວາ? ເຮົາຊິເອົາຊ່າງມາຕັດໃຫ້ເຈົ້າຢູ່ນີ້ເລີຍ ບໍ່ຕ້ອງໄປໃສເນາະ. ຕັດບໍ່? ເຈົ້າຢາກຕັດຢູ່ບໍ່ແຫຼະ? ຕັດເອງ. ຊິຕັດເອງ. ຂີ້ຕົວະເຮົາໄປຈັກ. ເຮົາມີຊ່າງສ່ວນໂຕໄດ໋ ຕັດຜົມນີ້ ແບບມາໃຫ້ລາວນັ່ງຕັດໃຫ້ເລີຍ ຕາດ ຕາດ ຕາດຢູ່ພີ້ເລີຍ. ອ້າວ ກາບທັກທາຍສະບາຍດີ ອັນ ປ້າລຸງພີ່ນ້ອງເພິ່ນແດ່. ນີ້ສະບາຍດີກ້ອງ. ເອົາພີ່ນ້ອງເອີຍ ໝາກມ່ວງເຈົ້າໄດ້ມາແຕ່ໃສອ້າຍນະ? ທັງເອື້ອຍທັງອ້າຍເພິ່ນບໍ່ເອົາມາໃຫ້? ປ້າເນາະ ໝີ່ຫຍັງກໍມີຄົບບາດນີ້ພີ່ນ້ອງເອີຍ. ເຂົ້າກໍມີ. ເຈົ້າຢູ່ນີ້ຈັກປີແລ້ວອ້າຍ? ຕັ້ງແຕ່ເດືອນ 6. ເດືອນ 6 ແຕ່ປີກາຍນີ້ພຸ້ນບໍ່ ຫຼືວ່າປີນີ້? ປີກາຍພຸ້ນແຫຼະເນາະ ເດືອນ 6 ເນາະ. ທາງ ຂໍອະນຸຍາດນຳເດີອ້າຍ ທາງພໍ່ທາງແມ່ຈະໄປໃສ ຮູ້ບໍ່? ຮະ? ເວົ້າດັງໆ ນີ້ກວ່າ ເຮົາບໍ່ໄດ້ຍິນ. ແຍກທາງກັນຕັ້ງແຕ່ນ້ອຍໆ ພຸ້ນ. ພໍ່ແມ່ຈະແຍກທາງກັນເນາະ. ແມ່ນ. ແຕ່ເຈົ້າຍັງນ້ອຍ. ເຈົ້າຈື່ໄດ້ບໍ່ວ່າເຈົ້າຈັກປີຕອນພໍ່ແມ່ເຈົ້າແຍກທາງກັນ? ໂອ້ ຕັ້ງແຕ່ແບເບາະ. ຫຶ? ຕັ້ງແຕ່ແບເບາະ. ຈັ່ງໃດເກາະ? ຕັ້ງແຕ່ດູດນົມພຸ້ນນະ. ຕັ້ງແຕ່ດູດນົມ. ແຕ່ຍັງນ້ອຍໆ ພຸ້ນໃດ໋ພີ່ນ້ອງເອີຍ. ໂຕ ໃຜລ້ຽງເຈົ້າມາຊະ? ຂໍອະນຸຍາດນຳ ຂໍຖາມ ຮູ້ບໍ່? ບໍ່ຮູ້. ບໍ່ຮູ້ເລີຍ. ພີ່ນ້ອງເອີຍ ຕອນຕະກີ້ເດ້ຊະ ຕອນອ້າຍໆ ນີ້ຍັງ ເພິ່ນຍັງບໍ່ໄດ້ເຂົ້າມາຫັ້ນນະ ເຈົ້າຢູ່ກິນແນວໃດຊະ? ໄປທຳຈິລໍ ຂຸດຈິລໍ. ຂຸດຈິລໍ. ໂອ້ ຫຼືວ່າຢູ່ທາງໄທເພິ່ນກໍເອີ້ນຫຍັງເກາະ? ແມງຫຍັງວະ? ມະແລງ ມະແລງຫຍັງວະເນາະ? ອັນນີ້ກໍລືມແລ້ວ. ອີໂປມເນາະ ແມ່ນບໍ່? ອີໂປມ ພີ່ນ້ອງເອີຍ. ພາສາໄທກໍໄປຫາຂຸດອີໂປມມາກິນ. ຈະເຮັດແນວໃດກິນອະນາ? ມາກົວກິນບໍ່ ຫຼືແນວໃດ? ມີແນວກົວ. ກິນດິບເລີຍ? ແມ່ນ. ໂດ ໂດ. ບັດຕະກີ້ນ້ຳກິນຫຍັງ ເຈົ້າໄດ້ ເຈົ້າໄປກິນຢູ່ໃສ? ກິນຢູ່ແລ້ວ ນ້ຳບາດານ ນ້ຳເຈາະ. ນ້ຳຫຍັງເກາະ? ນ້ຳບາດານ ນ້ຳເຈາະພຸ້ນແຫຼະ. ໂອ້ ກິນນ້ຳບາດານ. ໂດຍ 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 ໂດຍ. ບັດນີ້ໄດ້ແລ້ວເນາະ ບັດນີ້ທາງເອື້ອຍທາງອ້າຍເພິ່ນກໍຊື້ນ້ຳຊື້ໃນເຂົ້າມາ ຊື້ຂອງຢູ່ຂອງກິນມາໃຫ້ແລ້ວ. ໂອ້ ມີຮອດເຕັນພີ່ນ້ອງເອີຍ ທາງອ້າຍໆ ເພິ່ນຊື້ເຂົ້າມາໃຫ້. ບັດນີ້ກໍຕິດຕາມຢູ່ທາງອ້າຍເພິ່ນ ມີໄຂ່ມີຫຍັງຄົບຊຸດ. ຕ່ອີ່ຕົນເນາະ ພີ່ນ້ອງເນາະ. ບັດອາບນ້ຳອາບໃນເດ້ຊະອ້າຍ? ອາບນ້ຳໜອງ. ນ້ຳໜອງພາກທາງບ່ອນລົດເຮົາຈອດນະບໍ່? ແມ່ນໆ. ໂດດເລີຍ. ຜົມຫຍັງກະສະບໍ່? ເນາະ ເປັນຮູບຫຼໍ່ຂຶ້ນມາເລີຍບາດນີ້ ແຕ່ງຕົງແຕ່ງໂຕໃໝ່ເນາະ ພີ່ນ້ອງເອີຍ. ເສື້ອກະໃໝ່ ຊົງກະໃໝ່ ພີ່ນ້ອງເອີຍ. ແນມຕັດຜົມອອກແຮງຊິເທ່ໄປຈັກ. ຕັດ ບໍ່ຕັດເນາະ ຜົມເນາະ ບໍ່ຕັດ ມີແຕ່ແປງເອົາເລັກນ້ອຍເນາະ. ພີ່ນ້ອງເອີຍ ເພິ່ນຢາກຄືຫຍັງເຈົ້າຮູ້ບໍ່ ພີ່ນ້ອງເອີຍ? ຢາກຄື ຂໍອະນຸຍາດນຳເດີ ເອີ່ຍຊື່ ພີ່ນ້ອງເອີຍ ຄືອ້າຍຕູນ ບໍດີ້ສະແລມ ພີ່ນ້ອງເອີຍ. ຄືບໍ່? ຄືດາລາຜູ້ໃດເຈົ້າໃດ? ຕູນ ບໍດີ້ສະແລມ ເຈົ້າຮູ້ບໍ່? ບໍ່ຮູ້ບໍ່? ຄືແບບຈຳພວກອ້າຍຕູນ ບໍດີ້ສະແລມ ຫຼືວ່າຄາລາບອກ ຄາລາບາວໄປຫັ້ນນະ. ໂຕ ພີ່ນ້ອງເອີຍ ບ່າວນິວກໍມາຄັ້ງແລກ ພີ່ນ້ອງເອີຍ ຍັງບໍ່ຮູ້ຂ່າວຮູ້ຄາວເພິ່ນປານໃດ ພີ່ນ້ອງເອີຍ ສອບຖາມນຳກັນ ພີ່ນ້ອງເອີຍ. ຄືຍັງບໍ່ກິນຢູ່ຊະ ເຂົ້າເພນນີ້ ລອງຊີມເບິ່ງດູ ປີ້ງຕອກປີ້ງຕັບຫຍັງກໍໄດ້. ຕອນແລງເທື່ອດຽວ. ຖ້າກິນເທື່ອແລງ ອັນຕອນແລງບາດດຽວເລີຍ. ແມ່ນ. ເຂົ້າເພນບໍ່ກິນບໍ່? ບໍ່ກິນ. ເປັນຫຍັງຄືບໍ່ກິນ? ມັນບໍ່ຄ່ອຍຫິວປານໃດ. ຕອນເພນແລ້ວບໍ່ຫິວ. ແມ່ນ. ຄືແບບເຮົາອົດມາຕອນແຕ່ກີ້ເນາະ ຕອນຫຼາຍປີກ່ອນ ແລ້ວມັນລຶ້ງເນາະ. ແມ່ນ. ເຈົ້າເຄີຍອົດເຂົ້າດົນສຸດຈັກມື້? ໂອ້ ສີ່ມື້ຫ້າມື້. ປໍດ ບໍ່ກິນເຂົ້າເລີຍ. ແມ່ນ. ເຈົ້າກິນຫຍັງແທນຊະບັດນີ້? ກິນຜົນລະໄມ້ນະ. ຜົນລະໄມ້. ຜົນລະໄມ້ ຜົນລະໄມ້ຫຍັງນະອ້າຍ? ໝາກມ່ວງໄປນີ້ນະ. ໝາກມ່ວງ. ພີ່ນ້ອງເອີຍ ກິນໝາກມ່ວງ. ໝົດຍາມໝາກມ່ວງນີ້ຊະ ອ້າຍກິນຫຍັງນະ? ກະບໍ່ຮູ້ລະ. ໝົດໝາກຫຍັງໄປເລີຍເນາະ ຜົນລະໄມ້ມີຫຍັງກໍກິນເນາະ. ແມ່ນ. ພໍປະທັງຊີວິດເອົາເນາະ. ແມ່ນ. ພໍຢູ່ໄປແຕ່ລະມື້ແຕ່ລະວັນ ພີ່ນ້ອງເອີຍ. ບັດນີ້ກະທາງອ້າຍເພິ່ນເຂົ້າມາສົດມາຊ່ອຍ ແລ້ວກະທາງຜູ້ໃຫຍ່ໃຈດີເພິ່ນເຂົ້າມາສົດມາຊ່ອຍ ກະໄຄແນ່ເນາະອ້າຍເນາະ. ເອົາ ຂອບມົກຂອບໃຈຜູ້ໃຫຍ່ໃຈດີເບິ່ງດູ ເຈົ້າຂອບໃຈເປັນບໍ່? ບໍ່ເຄີຍ. ຂອບໃຈວ່ານີ້ ຜູ້ໃຫຍ່ໃຈດີວ່ານີ້. ບໍ່ເຄີຍ. ບໍ່ເຄີຍບໍ່? ຂອບໃຈປ້າລຸງເດ້ຊະ. ບໍ່ເຄີຍ. ມັນບໍ່ເຄີຍ. ເອົາ ນົບເບິ່ງດູ ນົບໃສ່ກ້ອງຫັ້ນນີ້ ຂອບໃຈເດີວ່ານີ້. ບໍ່ເປັນບໍ່? ທາງຍາວຍຸງຫຍັງກະ ຂໍອະນຸຍາດນຳເດີພີ່ນ້ອງເອີຍ ລົດ ສຽງລົດ ມັນເປັນລົດພ່ວງລົດໃຫຍ່ ມັນກໍຢາກດັງແດ່ໜ້ອຍໜຶ່ງພີ່ນ້ອງເອີຍ. ຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເອີຍ ທີ່ຟັງບໍ່ຢາກຮູ້ເລື່ອງປານໃດ. ບ່າວນິວກໍຍັງບໍ່ມີໄມພີ່ນ້ອງເອີຍ. ຕອນນີ້ກໍໄດ້ ທາງອ້າຍເພິ່ນກໍມາແລ້ວ ທາງອ້າຍຈິດເພິ່ນມາໃໝ່ພີ່ນ້ອງ ກັບທາງອ້າຍຫຍັງເກາະ ທາງບ່າວຄຳພີ່ນ້ອງເອີຍ ທາງອ້າຍຄຳ ບ່າວຈິດມາພີ່ນ້ອງ. ໂອ້ ມາ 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 ໂດຍ ສະບາຍດີເດີ ສະບາຍດີເດີ ທາງ FC ບ່າວຄຳພີ່ນ້ອງເອີຍ. ມາ ສະບາຍດີເດີອ້າຍເດີ. ໂດຍ ມາເຂົ້ານຳກັນເລີຍ. ຈິງໆ ໃນວັນນີ້ເນາະ. ໂດຍ ຄັ້ງແລກບໍ່ເຈົ້າກະ? ຄັ້ງແລກເດ້ ມາມື້ທຳອິດເລີຍເດ້ນີ້. ເອົ້າ ສະບາຍດີເດີທາງນີ້ເດີ. ສະບາຍດີ. ໂອ້ ສະບາຍດີເດີທາງອ້າຍສິງ. ອ້າຍສິງ ຮູບຫຼໍ່ກວ່າເກົ່າເນາະ ມາມື້ແລກກໍໄດ້. ອ້າຍຊື່ສິງແລ້ວຫວາ? ແມ່ນຢູ່ບໍ່? ອ້າຍສິງ ໃນຄລິບຫັ້ນແຫຼະພີ່ນ້ອງເນາະ. ມື້ແລກບໍ່? ຄັ້ງແລກຄືກັນ. ເຈົ້າຈື່ລາວຢູ່ບໍ່ ກັບມື້ແລກທີ່ເຈົ້າເຫັນໃນຄລິບນະ? ກະ ຂ້ອຍຈົນຕື່ນຜູ້ໃດ ຂ້ອຍ ຂຶ້ນກວ່າເກົ່າເນາະ ຫຼໍ່ກວ່າເກົ່າ. ຂ້ອຍຈົນຕື່ນ ຂ້ອຍຈົນຢາກແລ່ນ ວ່າບໍ່ແມ່ນອ້າຍສິງ ພີ່ນ້ອງເອີຍ ຄືບໍ່ແມ່ນອ້າຍສິງຄົນເກົ່າເນາະ. ຫຼໍ່ກວ່າເກົ່າ. ຫຼໍ່ກວ່າເກົ່າ. ໂດຍ ຂ້ອຍຖາມລາວຊິຕັດບໍ່ຜົມ ລາວຢ້ານຂ້ອຍອີກແລ້ວໄດ໋ ລາວບໍ່ຕັດລາວວ່າ. ໂດຍ ຊິໄປຕັດເອງເນາະ ພີ່ນ້ອງເອີຍ. ເຈົ້າຖາມລາວວ່າລາວຢູ່ກັບໃຜນີ້? ເດ້ ຖາມລາວ ລາວ ຢູ່ຜູ້ດຽວເນາະ. ຢູ່ຜູ້ດຽວບໍ່? ຢູ່ຜູ້ດຽວ. ໂອ້ ມາເຂົ້ານັ່ງນຳກັນ. ເນາະ ຫາແຕ່ເຫັນໃນຕຽງນີ້ເນາະ ພີ່ນ້ອງເອີຍ. ຕຽງກັບພະນັກກໍຊື້ມາໃໝ່. ຂ້ອຍນັ່ງຫາແຕ່ເຫັນແຕ່ເຫິງແຫຼະ ພີ່ນ້ອງເອີຍ ຫາແຕ່ເຫັນ ພີ່ນ້ອງເອີຍ. ພີ່ນ້ອງ ຢູ່ແຕ່ດົນແລ້ວບໍ່? ມາຢູ່ແຕ່ດົນແລ້ວບໍ່? ໂອ້ ດົນເຕີບແລ້ວນະ. ບໍ່ ຢູ່ນີ້ຫາໄດ້. ໂອ້ ເຮົາເປັນຄົນບ້ານນີ້ບໍ່ ຫຼືວ່າ ຄົນບ້ານນີ້ບໍ່ອ້າຍນະ? ເກີດຢູ່ນີ້ເລີຍ. ພໍ່ແມ່ກໍຢູ່ນີ້. ພໍ່ເຈົ້າຄົນໄທບ້ານໃດອ້າຍ? ຂໍອະນຸຍາດນຳ. ຄົນບ້ານໜອງພັງ. ໜອງຕະພັງ. ແມ່ເດ້ຊະ? ແມ່ເປັນຄົນບ້ານຜັກຂະຫຍາ. ຜັກຂະຫຍາ ຜັກຂະຫຍາໃຕ້ແມ່ນບໍ່? ໃຕ້ຫຼືເໜືອ ຫຼືກາງ? ແຕ່ວ່າອັນແຍກອອກມາຢູ່ກັບພໍ່ແມ່ນີ້ແຕ່ດົນແລ້ວບໍ່? ອໍ ໄດ້ຮອດບໍ່ປີ ຫຼືວ່າກວ່າ? ຖາມຫຼາຍ ລາວແບບນຳບໍ່ທັນນະ ລາວ ໂດຍ ຕ້ອງຖາມທີລະຖ້ອຍທີລະຄຳໄປນະ ແມ່ນບໍ່ອ້າຍ? ແບບຈະຍ້າຍ ພໍ່ແມ່ຈະປະກະແຕ່ນ້ອຍພຸ້ນບໍ່? ແຕ່ນ້ອຍ. ພໍ່ແມ່ປະຄືແບບວ່າອັນເຈົ້າອອກມາເອງ? ອໍ ຢ້ານເພິ່ນນຳບໍ່ທັນ ຢ້ານນຳບໍ່ທັນ. ເພິ່ນຍັງອັນນັ້ນຢູ່. ເອົາ ດຽວຈັກໜ້ອຍຊິມາຖາມໄຖ່ນຳຫຼັງ. ໂດຍ ຂ້ອຍກໍຊິອອກແລ້ວ ໃຫ້ທາງບ່າວຕູບີສານຕໍ່ ພີ່ນ້ອງເອີຍ. ເດີ ບ່າວນິວກໍຊິຂໍຕົວລາກ່ອນ ພີ່ນ້ອງເອີຍ. ສ່ຳນີ້ແຫຼະ. ສະບາຍດີເພິ່ນແດ່ອ້າຍ. ໂດຍ ສະບາຍດີເດີ. ບ່າວນິວກໍຊິຂໍຕົວລາກ່ອນເດີ ພີ່ນ້ອງເອີຍ ໃຫ້ທາງບ່າວຕູບີເພິ່ນສານຕໍ່ ພີ່ນ້ອງເອີຍ. ບ່າວນິວກໍຂໍຈົບຄລິບກ່ອນເດີ. ຂອບໃຈພໍ່ແມ່ພີ່ນ້ອງເບິດທຸກຄູ່ທຸກຄົນເນາະ ທີ່ເຂົ້າມາຮັບຊົມຄລິບບ່າວນິວເນາະ ພີ່ນ້ອງເອີຍ. ຂໍຂອບໃຈຫຼາຍໆເດີ. ບາຍບາຍ.